ເວລາມັນຢ້ານນີ້ ເຮົາຈະເຫັນຈິດຕົວເອງວ່າມັນຢ້ານຫຍັງ ເຮົາຈະພິຈາລະນາແລ້ວນີ້ ຮ່າງກາຍກັບຈິດ ມັນຢູ່ຄົນລະໂຊນກັນ ແຕ່ມັນຢູ່ນຳກັນ ແຕ່ວ່າມັນຄົນລະຄົນກັນເດ້. ຈິດໜຶ່ງມັນອຸທິດຢູ່ໃນຮ່າງກາຍນີ້ ປຽບສະເໝືອນ ອຸປະມາອຸປະໄມວ່າ ນີ້ຄືກອງຟອນນີ້ນະ ເຂົາຈູດນີ້ ເຮົາຢືນເບິ່ງນີ້ ເບິ່ງຄົນ ເຂົາຈູດຄົນນີ້ນະ ສົບຕາຍນີ້ນະ ເຮົາກໍບໍ່ເຈັບ ບໍ່ເຈັບບໍ່ປວດເດ້ ເພາະວ່າເຂົາບໍ່ໄດ້ຈູດເຮົາເດ້. ເມື່ອເຂົາບໍ່ໄດ້ຈູດເຮົາ ເຮົາຈະເຈັບເປັນຫຍັງ? ອັນນີ້ຄືກັນ ມາຫັນໃສ່ຕົວເອງບາດນີ້ ເມື່ອເຂົາຈູດຮ່າງກາຍ ຈິດມັນບໍ່ໄດ້ເຈັບເດ້ ຈິດມັນກໍອອກໄປ ໄປສູ່ຮ່າງໃໝ່. ແລະ ກ່ອນທີ່ເຮົາເປັນຄົນ ເຮົາຊິເຮັດຫຍັງໄວ້ນະ? ເຮົາລ້າງຈິດໃຫ້ຂາວສະອາດບໍ່ ຫຼືວ່າມົວໝອງ ຫຼືວ່າເສົ້າໝອງ? ຖ້າເສົ້າໝອງ ເຮົາໄປສູ່ອະບາຍ ສາມຄະຕິຂ້າງລ່າງ ຄືເປດ ສັດເດຍລະສານ ສັດນະລົກ ສອງຄະຕິ ເທວະດາກັບມະນຸດ ມີຫ້າຄະຕິ. ເຮົາຕ້ອງ ຕອນຢູ່ເປັນຄົນ ເຮົາບໍ່ປະໝາດເດ້ ເຮົາຝຶກໃຫ້ມັນແຂງແກ່ງທີ່ສຸດ ໃຫ້ມັນຂາວ ຈິດໃຫ້ມັນຂາວສະອາດ ຄືຝຶກໃຫ້ມັນອ່ອນນ້ອມຖ່ອມຕົນ. ເຮົາຍ່າງທຸດົງມາເປັນ 1000 ກິໂລ 2000 ກິໂລ ກໍໃຫ້ຈິດມັນອ່ອນນ້ອມຖ່ອມຕົນ ໃຫ້ມັນນຸ້ມ ໃຫ້ມັນນວນ ໃຫ້ມັນອ່ອນໄຫວ ບໍ່ໃຫ້ມັນແຂງກະດ້າງ ເຖິງຈະເຂົ້າໄປສູ່ຄວາມສະຫງົບໄດ້. ເມື່ອມັນເຂົ້າໄປສູ່ຄວາມສະຫງົບໄດ້ ມັນກໍເກີດປີຕິ ອີ່ມເອີບ ມັນກໍເກີດສັດທາພະລັດຕະນະໄຕ ແລ້ວກໍຊິບວດ ມອບກາຍຖວາຍຊີວິດໃຫ້ພະພຸດທະເຈົ້າຕະຫຼອດຊີວິດ.